ສະບາຍດີທ່ານຜູ້ຟັງທຸກທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການ Global News Weekly ກັບຂ້າພະເຈົ້າ ແຊນນາລີ ໄຕໄຊຍະວົງ. ພົບກັນໃນທຸກໆວັນຈັນ, ເຊິ່ງເຮົາຈະມາອັບເດດຂ່າວສານທັງໃນ ແລະ ຕ່າງປະເທດ. ເຮົາມາເລີ່ມກັນທີ່ຂ່າວຮອບໂລກ. ທຣຳລະບຸການບໍ່ໄດ້ຄອບຄອງກຣີນແລນເປັນສິ່ງທີ່ຍອມຮັບບໍ່ໄດ້. ໂດນັລ ທຣຳ ປະທານາທິບໍດີສະຫະລັດ ຢ້ຳຈຸດຢືນວ່າ ການທີ່ສະຫະລັດບໍ່ໄດ້ຄອບຄອງກຣີນແລນເປັນເລື່ອງທີ່ຍອມຮັບບໍ່ໄດ້, ໂດຍອ້າງເຫດຜົນດ້ານຄວາມໝັ້ນຄົງແຫ່ງຊາດ ແລະ ລະບຸວ່ານາໂຕຄວນສະໜັບສະໜູນໃຫ້ສະຫະລັດເຂົ້າຄວບຄຸມດິນແດນດັ່ງກ່າວ ເພື່ອເສີມສ້າງສັກກະຍະພາບດ້ານການທະຫານ ແລະ ລະບົບປ້ອງກັນຂີປະນາວຸດ. ຂະນະທີ່ລັດຖະບານກຣີນແລນຢືນຢັນບໍ່ຕ້ອງການຢູ່ພາຍໃຕ້ການປົກຄອງຂອງສະຫະລັດ ແລະ ຈະຍັງຄົງເປັນສ່ວນໜຶ່ງຂອງລາຊະອານາຈັກເດນມາກຕໍ່ໄປ, ທ່າມກາງຄວາມເຄັ່ງຕຶງທາງການທູດທີ່ເພີ່ມຂຶ້ນ. ຂ່າວຕໍ່ໄປ, ນາຍົກກຣີນແລນກ່າວເລືອກຢູ່ຂ້າງເດນມາກຫຼາຍກວ່າສະຫະລັດ. ນາຍົກລັດຖະມົນຕີກຣີນແລນຖະແຫຼງ, ກຣີນແລນບໍ່ຕ້ອງການເປັນສ່ວນໜຶ່ງຂອງສະຫະລັດ ແລະ ນະວິນາທີນີ້ ພວກເຂົາເລືອກຢູ່ຂ້າງເດນມາກຫຼາຍກວ່າສະຫະລັດອາເມລິກາ. ທ່ານ ເຢນສ໌ ເຟເດຣິກ ນີລເຊັນ ນາຍົກລັດຖະມົນຕີຂອງກຣີນແລນ, ດິນແດນກຶ່ງປົກຄອງຕົນເອງຂອງເດນມາກ, ອອກມາກ່າວວ່າ ປະຊາຊົນຂອງເຂົາເລືອກເດນມາກຫຼາຍກວ່າສະຫະລັດ ຖ້າຫາກພວກເຂົາຖືກຂໍໃຫ້ຕັດສິນໃຈໃນວິນາທີນີ້. ຖ້ອຍຖະແຫຼງຂອງທ່ານ ນີລເຊັນ ໃນການຖະແຫຼງຂ່າວຮ່ວມກັບນາຍົກລັດຖະມົນຕີເດນມາກ ຖືເປັນການສະແດງທ່າທີເດັດຂາດທີ່ສຸດຈາກຝ່າຍປົກຄອງຂອງກຣີນແລນ, ນັບຕັ້ງແຕ່ປະທານາທິບໍດີ ໂດນັລ ທຣຳ ແຫ່ງສະຫະລັດ ຮື້ຟື້ນແຜນທີ່ຈະຜະໜວກດິນແດນແຫ່ງນີ້ເຂົ້າເປັນສ່ວນໜຶ່ງຂອງປະເທດ. ທຣຳກ່າວກ່ອນໜ້ານີ້ວ່າ ສະຫະລັດຈຳເປັນຕ້ອງເປັນເຈົ້າຂອງກຣີນແລນ ເພື່ອປ້ອງກັນການຮຸກຮານຈາກຣັດເຊຍ ແລະ ຈີນ, ໂດຍທຳນຽບຂາວໄດ້ສະເໜີແນະເລື່ອງການຂໍຊື້ເກາະແຫ່ງນີ້, ແຕ່ຂະນະດຽວກັນກໍບໍ່ໄດ້ຕັດຄວາມເປັນໄປໄດ້ທີ່ຈະໃຊ້ກຳລັງທາງທະຫານໃນການເຂົ້າຜະໜວກດິນແດນ. ທັງນີ້, ກຣີນແລນເປັນເກາະຂະໜາດໃຫຍ່ທີ່ສຸດໃນໂລກ, ມີພື້ນທີ່ປະມານ 2.17 ລ້ານຕາລາງກິໂລແມັດ ຫຼື ໃຫຍ່ກວ່າປະເທດໄທປະມານສີ່ເທົ່າ, ແຕ່ມີປະຊາກອນເບົາບາງປະມານ 57,000 ຄົນເທົ່ານັ້ນ. ແຕ່ກຣີນແລນຕັ້ງຢູ່ລະຫວ່າງອາເມລິກາເໜືອ ແລະ ອາກຕິກ, ເຮັດໃຫ້ບ່ອນນີ້ເປັນຈຸດຍຸດທະສາດທີ່ເໝາະສົມຢ່າງຍິ່ງສຳລັບລະບົບເຕືອນໄພລ່ວງໜ້າ ໃນກໍລະນີທີ່ເກີດການໂຈມຕີດ້ວຍຂີປະນາວຸດ ແລະ ສຳລັບການເຝົ້າຕິດຕາມເຮືອຕ່າງໆໃນພາກພື້ນ. ຂ່າວຕໍ່ໄປ, ພັນທະມິດນາໂຕເອີຣົບສົ່ງກອງກຳລັງລາດຕະເວນກຣີນແລນ ລະບຸຮັບມືຈີນ ແລະ ຣັດເຊຍ. ພັນທະມິດນາໂຕໃນເອີຣົບສົ່ງກອງກຳລັງຮ່ວມປະຕິບັດການພາລະກິດໃນກຣີນແລນ ອ້າງເຝົ້າລະວັງຈີນ ແລະ ຣັດເຊຍ, ແຕ່ສື່ເບິ່ງເປັນການສົ່ງສັນຍານທາງສັນຍະລັກຕໍ່ໂດນັລ ທຣຳ ປະທານາທິບໍດີສະຫະລັດອາເມລິກາ ທີ່ສະແດງຄວາມຕ້ອງການຄອບຄອງດິນແດນດັ່ງກ່າວ. ເມື່ອວັນທີ 16 ມັງກອນ, ກອງກຳລັງພັນທະມິດນາໂຕຊາດເອີຣົບ ໄດ້ແກ່ ຝຣັ່ງ, ເຢຍລະມັນ, ສະວີເດັນ, ນໍເວ, ຟິນແລນ, ເນເທີແລນ ແລະ ສະຫະລາຊະອານາຈັກ ໄດ້ເດີນທາງໄປປະຕິບັດການລາດຕະເວນໃນກຣີນແລນ ພາຍໃຕ້ຊື່ Operation Arctic Endurance ເພື່ອປະເມີນສະຖານະການໃນພາກພື້ນອາກຕິກ ໂດຍບໍ່ມີກຳນົດໄລຍະເວລາປະຈຳການຢ່າງຊັດເຈນ. ສຳລັບທ່າທີຂອງເດນມາກ, ກະຊວງປ້ອງກັນປະເທດລະບຸວ່າຈະຈັດການເພີ່ມກຳລັງພົນໃນກຣີນແລນ ນັບຕັ້ງແຕ່ວັນທີ 14 ມັງກອນເປັນຕົ້ນໄປ, ໂດຍລະບຸວ່າເປັນການຕອບສະໜອງຕໍ່ຄວາມເຄັ່ງຮ້ອນທາງພູມສາດລັດຖະສາດ. ທັງນີ້ໄດ້ມີການວິເຄາະວ່າ ປະຕິບັດການດັ່ງກ່າວເປັນການສົ່ງສັນຍານໃນທາງສັນຍະລັກຕໍ່ກໍລະນີທຣຳສະແດງຄວາມຕ້ອງການຄອບຄອງກຣີນແລນ ໂດຍບໍ່ປິດໂອກາດໃຊ້ກຳລັງທາງທະຫານ. ນອກນີ້, ການປະຊຸມສາມຝ່າຍຂອງສະຫະລັດ, ເດນມາກ ແລະ ກຣີນແລນ ເມື່ອວັນທີ 14 ມັງກອນທີ່ຜ່ານມາ ສິ້ນສຸດລົງໂດຍບໍ່ມີບົດສະຫຼຸບ, ໂດຍຝັ່ງຜູ້ນຳເດນມາກ ແລະ ກຣີນແລນຢືນຢັນວ່າ ທຣຳຍັງຄົງຕ້ອງການຄອບຄອງດິນແດນດັ່ງກ່າວ, ຂະນະທີ່ໃນອີກບໍ່ເທົ່າໃດອາທິດຂ້າງໜ້າ ຈະມີການປະຊຸມຄະນະຮ່ວມເຮັດວຽກລະຫວ່າງສະຫະລັດກັບເດນມາກ ເພື່ອຫາລືປະເດັນກຣີນແລນ ແລະ ຄວາມໝັ້ນຄົງໃນພາກພື້ນອາກຕິກ. ຂ່າວຕໍ່ໄປ, ອີຣານປະກາດພ້ອມເຮັດສົງຄາມ, ເຕືອນສະຫະລັດເລືອກເຈລະຈາແທນໂຈມຕີທາງທະຫານ. ອັບບາສ ອາຣັກຊີ ລັດຖະມົນຕີຕ່າງປະເທດອີຣານເຕືອນວ່າ ສະຫະລັດຈະປະເຊີນສົງຄາມຫາກເລືອກໃຊ້ກຳລັງທາງທະຫານທົດສອບອີຣານ, ຫຼັງປະທານາທິບໍດີໂດນັລ ທຣຳ ຂູ່ຕອບໂຕ້ການປາບປາມຜູ້ປະທ້ວງຂອງລັດຖະບານອີຣານ. ອາຣັກຊີຢ້ຳວ່າ ອີຣານມີຄວາມພ້ອມທາງທະຫານຫຼາຍກວ່າທີ່ຜ່ານມາ, ແຕ່ຍັງເປີດທາງເຈລະຈານິວເຄລຍຫາກບໍ່ມີການຂົ່ມຂູ່, ທ່າມກາງການປະທ້ວງທົ່ວປະເທດທີ່ທະວີຄວາມຮຸນແຮງ, ໂດຍອີຣານກ່າວໂທດສະຫະລັດ ແລະ ອິດສະຣາເອລວ່າຢູ່ເບື້ອງຫຼັງຄວາມບໍ່ສະຫງົບ, ຂະນະທີ່ຜູ້ນຳລັດຖະສະພາອີຣານເຕືອນວ່າ ການແຊກແຊງຂອງສະຫະລັດອາດນຳໄປສູ່ສົງຄາມຄັ້ງໃຫຍ່. ຂ່າວຕໍ່ໄປ, ເຫດການບໍ່ສະຫງົບໃນອີຣານຂ້າຊີວິດກວ່າ 2,000 ຄົນ, ທຣຳເພີ່ມແຮງກົດດັນ. ອີຣານປະເຊີນການປະທ້ວງທົ່ວປະເທດຕັ້ງແຕ່ເດືອນທັນວາ, ສົ່ງຜົນໃຫ້ຄວາມບໍ່ສະຫງົບຮຸນແຮງຂຶ້ນ ແລະ ມີຜູ້ເສຍຊີວິດເພີ່ມຕໍ່ເນື່ອງ. ລ່າສຸດ, ເຈົ້າໜ້າທີ່ອີຣານລະບຸວ່າມີຜູ້ເສຍຊີວິດປະມານ 2,000 ຄົນ, ຂະນະທີ່ອົງການສິດທິມະນຸດໃນສະຫະລັດລາຍງານຕົວເລກ 2003 ຄົນ, ລັດຖະບານອີຣານຍັງບໍ່ເປີດເຜີຍຕົວເລກຢ່າງເປັນທາງການ ແລະ ໄດ້ຈຳກັດການເຂົ້າເຖິງອິນເຕີເນັດດ້ວຍເຫດຜົນດ້ານຄວາມໝັ້ນຄົງ, ພ້ອມກ່າວໂທດສະຫະລັດ ແລະ ອິດສະຣາເອລວ່າຢູ່ເບື້ອງຫຼັງຄວາມຮຸນແຮງ. ດ້ານປະທານາທິບໍດີ ໂດນັລ ທຣຳ ສະໜັບສະໜູນໃຫ້ປະຊາຊົນອີຣານເດີນໜ້າປະທ້ວງຕໍ່ ແລະ ປະກາດເພີ່ມແຮງກົດດັນຕໍ່ລັດຖະບານອີຣານ ໂດຍຍົກເລີກການຕິດຕໍ່ທັງໝົດກັບເຈົ້າໜ້າທີ່ອີຣານ. ຂ່າວຕໍ່ໄປ, ຈັບຕາຊ່ອງແຄບຮອร์ມຸສ ຈຸດຍຸດທະສາດນ້ຳມັນໂລກ ຫຼັງສະຫະລັດ ແລະ ອີຣານຕຶງຄຽດສູງສຸດ. ຄວາມຕຶງຄຽດລະຫວ່າງສະຫະລັດ ແລະ ອີຣານເພີ່ມຂຶ້ນ ຫຼັງປະທານາທິບໍດີ ໂດນັລ ທຣຳ ພິຈາລະນາມາດຕະການຕອບໂຕ້ກໍລະນີອີຣານປາບປາມຜູ້ປະທ້ວງ, ສົ່ງຜົນໃຫ້ຊ່ອງແຄບຮອร์ມຸສກາຍເປັນຈຸດເຝົ້າລະວັງດ້ານພະລັງງານໂລກ. ນັກວິເຄາະເຕືອນວ່າ ຫາກອີຣານປິດຊ່ອງແຄບເຕັມຮູບແບບ, ລາຄານ້ຳມັນຈະປັບຕົວຂຶ້ນ 10 ເຖິງ 20 ໂດລາຕໍ່ບາເຣລ ແລະ ກະທົບຕໍ່ອຸດສາຫະກຳນ້ຳມັນຮຸນແຮງກວ່າວິກິດເວເນຊູເອລາ. ຂ່າວຕໍ່ໄປ, ສະຫະລັດເປີດປະຕິບັດການຖະຫຼົ່ມເປົ້າໝາຍກຸ່ມ IS ທົ່ວຊີເຣຍ ຕອບໂຕ້ເຫດຊຸ່ມໂຈມຕີ. ກອງບັນຊາການກາງສະຫະລັດປະກາດດຳເນີນການໂຈມຕີທາງອາກາດຄັ້ງໃຫຍ່ຕໍ່ເປົ້າໝາຍທີ່ເຊື່ອມໂຍງກັບກຸ່ມລັດອິດສະລາມ ຫຼື ISIS ຫຼາຍແຫ່ງທົ່ວຊີເຣຍ ເມື່ອວັນທີ 10 ມັງກອນ ພາຍໃຕ້ປະຕິບັດການ Operation Hawkeye Strike ເພື່ອຕອບໂຕ້ເຫດໂຈມຕີໃນເມືອງພັນໄມລາ ທີ່ເຮັດໃຫ້ທະຫານສະຫະລັດເສຍຊີວິດສອງນາຍ ແລະ ພົນລະເຮືອນໜຶ່ງຄົນ. ສະຫະລັດລະບຸວ່າ ປະຕິບັດການດັ່ງກ່າວມີເປົ້າໝາຍກວາດລ້າງກຸ່ມ IS, ປ້ອງກັນການໂຈມຕີໃນອະນາຄົດ ແລະ ຄຸ້ມຄອງກອງກຳລັງສະຫະລັດ ແລະ ພັນທະມິດໃນພາກພື້ນ. ຂ່າວຕໍ່ໄປ, ທຣຳຂູ່ຂູດຮີດພາສີ 25% ຈາກທຸກປະເທດທີ່ເຮັດທຸລະກິດກັບອີຣານ ມີຜົນບັງຄັບໃຊ້ທັນທີ. ປະທານາທິບໍດີ ໂດນັລ ທຣຳ ປະກາດມາດຕະການເສດຖະກິດໃໝ່ ກຳນົດໃຫ້ປະເທດໃດກໍຕາມທີ່ເຮັດທຸລະກິດກັບອີຣານ ຕ້ອງຈ່າຍພາສີ 25% ສຳລັບການເຮັດທຸລະກິດກັບສະຫະລັດ, ພ້ອມຂູ່ພິຈາລະນາມາດຕະການຮຸນແຮງຫຼາຍທາງ, ລວມເຖິງການໃຊ້ກຳລັງທະຫານ. ຜູ້ນຳອີຣານເຕືອນວ່າຈະໂຈມຕີຖານທັບສະຫະລັດຫາກມີການແຊກແຊງ, ພ້ອມກ່າວຫາສະຫະລັດ ແລະ ອິດສະຣາເອລວ່າເປັນຜູ້ສ້າງຄວາມວຸ່ນວາຍ. ຂ່າວຕໍ່ໄປ, ຄິວບາປະນາມສະຫະລັດວ່າເຮັດໂຕຄືເປັນອາຊະຍາກອນ ຫຼັງທຣຳຂູ່ໃຫ້ເຮັດຂໍ້ຕົກລົງ. ບຣູໂນ ໂຣດຣິເກສ ລັດຖະມົນຕີວ່າການກະຊວງການຕ່າງປະເທດຂອງຄິວບາ ອອກມາປະນາມສະຫະລັດອາເມລິກາວ່າປະພຶດຕົວເປັນຄືອາຊະຍາກອນທີ່ຄຸກຄາມສັນຕິພາບໂລກ, ຫຼັງຈາກປະທານາທິບໍດີ ໂດນັລ ທຣຳ ໄດ້ອອກມາເຕືອນຄິວບາວ່າຄວນເຮັດຂໍ້ຕົກລົງກັບສະຫະລັດ. ທຣຳໂພສຜ່ານແພລດຟອມ Truth Social ວ່າ ຄິວບາຢູ່ໄດ້ດ້ວຍນ້ຳມັນ ແລະ ເງິນຈຳນວນມະຫາສານຈາກເວເນຊູເອລາມາຍາວນານຫຼາຍປີແລ້ວ ແລະ ຂູ່ວ່າຈະບໍ່ມີນ້ຳມັນ ຫຼື ເງິນສົ່ງໄປໃຫ້ຄິວບາອີກຕໍ່ໄປ ເປັນສູນ ແລະ ຂ້ອຍຂໍແນະນຳໃຫ້ພວກເຂົາເຮັດຂໍ້ຕົກລົງກ່ອນທີ່ຈະສາຍເກີນໄປ. ໃນມື້ດຽວກັນ, ໂຣດຣິເກສໄດ້ໂພສຕອບໂຕ້ວ່າ ຄິວບາມີສິດໂດຍສົມບູນໃນການນຳເຂົ້າເຊື້ອໄຟຈາກຕະຫຼາດໃດກໍຕາມທີ່ຍິນດີສົ່ງອອກ ແລະ ສາມາດພັດທະນາຄວາມສຳພັນທາງການຄ້າໂດຍບໍ່ຍອມຮັບການແຊກແຊງ ຫຼື ຍອມຈຳນົນຕໍ່ມາດຕະການບີບບັງຄັບຝ່າຍດຽວຂອງສະຫະລັດ. ເຂົາປະນາມວ່າ ສະຫະລັດເຮັດຕົວຄືອາຊະຍາກອນທີ່ຄຸກຄາມສັນຕິພາບ ແລະ ຄວາມໝັ້ນຄົງ ບໍ່ພຽງແຕ່ໃນຄິວບາ ແລະ ພາກພື້ນນີ້ເທົ່ານັ້ນ, ແຕ່ລວມໄປເຖິງທົ່ວໂລກ. ຂ່າວຕໍ່ໄປ, ຈັບຕາອະນາຄົດພາສີສະຫະລັດໃນກຳມືສານດີກາ, ເມື່ອທຣຳຈົ່ມ ເຮົາລົ້ມແທ້ໆ. ພາສີຂອງປະທານາທິບໍດີ ໂດນັລ ທຣຳ ທີ່ເກັບກັບເກືອບທຸກປະເທດ ກຳລັງປະເຊີນບົດທົດສອບອຳນາດປະທານາທິບໍດີຄັ້ງປະຫວັດສາດ, ເມື່ອສານດີກາກຽມພິພາກສາການເກັບພາສີຄູ່ຄ້າຂອງທຣຳວ່າຖືກຕ້ອງຕາມກົດໝາຍຫຼືບໍ່. ຈາກເດີມທີ່ສານດີກາມີກຳນົດພິພາກສາເມື່ອອາທິດກ່ອນ, ແຕ່ກໍເລື່ອນມາເປັນວັນພຸດທີ 14 ມັງກອນ. ບໍ່ວ່າຜົນການຕັດສິນຈະເປັນຢ່າງໃດ, ຄະດີນີ້ກຳລັງຖືກຈັບຕາຢ່າງໃກ້ຊິດ, ເມື່ອຫຼາຍບໍລິສັດເຊັ່ນ Costco ຍື່ນຟ້ອງລັດຖະບານສະຫະລັດ, ໂດຍຫວັງວ່າຫາກສານພິພາກສາທຣຳບໍ່ມີອຳນາດເກັບພາສີ, ພວກຕົນກໍຈະໄດ້ເງິນຊົດເຊີຍພາສີນຳເຂົ້າ. ສານເປີດຮັບຟັງຂໍ້ໂຕ້ແຍ້ງໄປແລ້ວໃນໄລຍະຕົ້ນເດືອນພະຈິກ, ຜູ້ພິພາກສາທັງຝ່າຍອະນຸລັກນິຍົມ ແລະ ຝ່າຍເສລີນິຍົມ ຕ່າງຕັ້ງຄຳຖາມເຖິງວິທີການທີ່ປະທານາທິບໍດີໃຊ້ໃນການກຳນົດພາສີນຳເຂົ້າທີ່ຫວ່ານແຫຫຼາຍທີ່ສຸດຂອງເຂົາ. ໂດຍທຣຳກຳນົດພາສີນຳເຂົ້າຈາກກົດໝາຍປີ 1977 ທີ່ມີໄວ້ສຳລັບສະຖານະການສຸກເສີນລະດັບຊາດ. ລັດຖະບານທຣຳຍື່ນອຸທອນໄປແລ້ວເຊັ່ນກັນເມື່ອປີທີ່ແລ້ວ. ແລະ ຊ່ວງບໍ່ເທົ່າໃດອາທິດທີ່ຜ່ານມາ, ທຣຳສະແດງຄວາມກັງວົນຕໍ່ຄຳພິພາກສາເລື້ອຍຄັ້ງຂຶ້ນ. ທຣຳກ່າວເມື່ອວັນຈັນທີ່ຜ່ານມາວ່າ ຫາກເກັບພາສີກັບປະເທດອື່ນບໍ່ໄດ້, ຈະເປັນຄວາມເສຍຫາຍໃຫຍ່ຫຼວງຕໍ່ສະຫະລັດ, ແຖມຍັງໂພສຍາວຢຽດໃນ Truth Social ອີກ. ຂ່າວຕໍ່ໄປ, ທອງແດງຂຶ້ນສູງ 1.5% ຮອງຮັບການສະໜອງຄົງຕົວ ແລະ ໂດລາອ່ອນ ຫຼັງທຣຳສັ່ງດຳເນີນຄະດີພາເວລ. ລາຄາທອງແດງຂຶ້ນສູງໃກ້ແຕະລະດັບສູງສຸດເປັນປະຫວັດການ, ໂດຍສັນຍາໃນຕະຫຼາດໂລຫະລອນດອນ ຫຼື LME ປັບຂຶ້ນ 1.5% ແຕະ 13,195 ໂດລາຕໍ່ໂຕນ, ໄດ້ແຮງໜູນຈາກຄວາມຄົງຕົວຂອງການສະໜອງທົ່ວໂລກ, ການເລັ່ງສົ່ງທອງແດງໄປສະຫະລັດກ່ອນຈະມີການເກັບພາສີນຳເຂົ້າ ແລະ ການອ່ອນຄ່າຂອງໂດລາ ເຮັດໃຫ້ທອງແດງດຶງດູດຄວາມສົນໃຈສຳລັບນັກລົງທຶນ. ສັນຍານດັ່ງກ່າວໜູນດັດຊະນີໂລຫະລວມ LMEX ປັບຕົວຂຶ້ນຕໍ່ເນື່ອງຫຼາຍອາທິດ. ນັກວິເຄາະຄາດການລາຄາຈະຍັງສູງຕໍ່ໄປ ເນື່ອງຈາກທອງແດງມີບົດບາດສຳຄັນໃນຍານຍົນໄຟຟ້າ, ໂຄງຂ່າຍໄຟຟ້າ, ກັງຫັນລົມ ແລະ ສູນຂໍ້ມູນທີ່ຂະຫຍາຍຕົວທົ່ວໂລກ. ຂ່າວຕໍ່ໄປ, ອົງການອະນາໄມໂລກເຕືອນ ສະຫະລັດຖອນຕົວຈາກ WHO ສ່ຽງເຮັດໃຫ້ໂລກບໍ່ປອດໄພ. ທີໂດຣສ ອັດຮານອມ ກິບຣີເຢຊຸສ ຜູ້ອຳນວຍການໃຫຍ່ອົງການອະນາໄມໂລກ ຫຼື WHO ເຕືອນວ່າ ການຖອນຕົວຂອງສະຫະລັດຈາກ WHO ເຮັດໃຫ້ທັງສະຫະລັດ ແລະ ໂລກບໍ່ປອດໄພ, ພ້ອມຮຽກຮ້ອງໃຫ້ສະຫະລັດທົບທວນການຕັດສິນໃຈ ແລະ ກັບເຂົ້າຮ່ວມອີກຄັ້ງ, ໂດຍລະບຸວ່າ WHO ມີບົດບາດສຳຄັນໃນການສະໜັບສະໜູນສຸຂະພາບຂອງສະຫະລັດ ແລະ ກຳລັງປັບປຸງງົບປະມານ ແລະ ໂຄງສ້າງອົງກອນເພື່ອຕອບສະໜອງຄວາມທ້າທາຍຕ່າງໆ. ຂ່າວຕໍ່ໄປ, ຣັດເຊຍຖະຫຼົ່ມອູແກຣນໜັກສຸດຮັບຕົ້ນປີ, ຍິງຂີປະນາວຸດຮອບໃຫຍ່ ເສຍຊີວິດຢ່າງໜ້ອຍສີ່ຄົນ. ຣັດເຊຍເປີດສາກໂຈມຕີອູແກຣນ ໂດຍຂີປະນາວຸດຄັ້ງໃຫຍ່ ແລະ ຮຸນແຮງທີ່ສຸດນັບຕັ້ງແຕ່ຕົ້ນປີ, ໂດຍໂຈມຕີຫຼາຍເມືອງ ລວມເຖິງເມືອງຄຽບ, ຄາຄີບ, ໂອເດຊາ ແລະ ກຣີວີຣີ, ສົ່ງຜົນໃຫ້ມີຜູ້ເສຍຊີວິດຢ່າງໜ້ອຍສີ່ຄົນ, ບາດເຈັບຫຼາຍຄົນ ແລະ ໂຄງສ້າງພື້ນຖານດ້ານພະລັງງານເສຍຫາຍໜັກ, ຈົນຕ້ອງປະກາດຕັດໄຟສຸກເສີນ ທ່າມກາງສະພາບອາກາດໜາວຈັດ. ກອງທັບອູແກຣນລະບຸວ່າ ລະບົບປ້ອງກັນທາງອາກາດກຳລັງຮັບມືຢ່າງໜັກ, ຂະນະທີ່ບໍ່ມີຖະແຫຼງການຢ່າງເປັນທາງການຈາກທັງສອງຝ່າຍກ່ຽວກັບຂະໜາດຂອງການໂຈມຕີຄັ້ງນີ້. ຂ່າວຕໍ່ໄປ, ເຈີໂຣມ ພາເວລ ປະທານເຟດ ຖືກກະຊວງຍຸຕິທຳສະຫະລັດເປີດສອບສວນທາງອາຍາ. ເຈີໂຣມ ພາເວລ ປະທານທະນາຄານກາງສະຫະລັດ ຫຼື ເຟດ ເປີດເຜີຍວ່າ ຖືກກະຊວງຍຸຕິທຳສະຫະລັດສອບສວນທາງອາຍາ ຈາກກໍລະນີການໃຫ້ຖ້ອຍຄຳຕໍ່ວຸດທິສະພາເລື່ອງການປັບປຸງອາຄານສຳນັກງານເຟດ, ເຊິ່ງນັບເປັນເຫດການບໍ່ເຄີຍເກີດຂຶ້ນມາກ່ອນ. ພາເວລຊີ້ແຈງວ່າ ການສອບສວນມີແຮງຈູງໃຈທາງການເມືອງ ຫຼັງຖືກປະທານາທິບໍດີ ໂດນັລ ທຣຳ ກົດດັນໃຫ້ຫຼຸດດອກເບ້ຍ ແລະ ເບິ່ງວ່າເປັນບົດທົດສອບຄວາມເປັນເອກະລາດຂອງເຟດ, ຂະນະທີ່ທຣຳປະຕິເສດຮູ້ເຫັນ ແຕ່ຍັງວິຈານການເຮັດວຽກຂອງພາເວລ. ເຫດການດັ່ງກ່າວ ຮ່ວມກັບຄວາມບໍ່ສະຫງົບໃນອີຣານ ສົ່ງຜົນໃຫ້ລາຄາທອງຄຳ ແລະ ເງິນເຮັດສະຖິຕິສູງສຸດ ທ່າມກາງຄວາມກັງວົນຈາກນັກການເມືອງ ແລະ ນັກວິເຄາະທາງການເມືອງອາດແຊກແຊງນະໂຍບາຍການເງິນຂອງສະຫະລັດ. ຂ່າວຕໍ່ໄປ, ສະຫະລັດເຜີຍດັດຊະນີ CPI ບວກ 2.7% ເດືອນທັນວາ ສອດຄ່ອງຄາດການ. ກະຊວງແຮງງານສະຫະລັດເປີດເຜີຍດັດຊະນີລາຄາຜູ້ບໍລິໂພກ ຫຼື CPI ເຊິ່ງເປັນມາດວັດເງິນເຟີ້ຈາກການໃຊ້ຈ່າຍຂອງຜູ້ບໍລິໂພກປະຈຳເດືອນທັນວາ. ທັງນີ້, ດັດຊະນີ CPI ທົ່ວໄປ ເຊິ່ງລວມໝວດອາຫານ ແລະ ພະລັງງານ ປັບຕົວຂຶ້ນ 2.7% ໃນເດືອນທັນວາ ເມື່ອທຽບລາຍປີ, ສອດຄ່ອງຕົວເລກຄາດການຂອງນັກວິເຄາະ ຫຼັງຈາກປັບຕົວຂຶ້ນ 2.7% ເຊັ່ນດຽວກັນໃນເດືອນພະຈິກ. ຂະນະດຽວກັນ, ເມື່ອທຽບກັບລາຍເດືອນ, ດັດຊະນີຜູ້ບໍລິໂພກທົ່ວໄປປັບຕົວຂຶ້ນ 0.3% ໃນເດືອນທັນວາ, ສອດຄ່ອງຕົວເລກຄາດການຂອງນັກວິເຄາະ ຫຼັງຈາກປັບຕົວຂຶ້ນ 0.3% ເຊັ່ນດຽວກັນໃນເດືອນພະຈິກທີ່ຜ່ານມາ, ສະທ້ອນທິດທາງໂດຍລວມທີ່ຍັງຢູ່ໃນລະດັບຄົງທີ່. ສ່ວນດັດຊະນີຜູ້ບໍລິໂພກພື້ນຖານ ຫຼື Core CPI ເຊິ່ງບໍ່ນັບລວມໝວດອາຫານ ແລະ ພະລັງງານ ປັບຕົວຂຶ້ນ 2.6% ໃນເດືອນທັນວາ. ເມື່ອທຽບລາຍປີ, ຕ່ຳກວ່າຕົວເລກຄາດການຂອງນັກວິເຄາະທີ່ລະດັບ 2.7% ຈາກລະດັບ 2.6% ໃນເດືອນພະຈິກ. ເມື່ອທຽບລາຍເດືອນ, ດັດຊະນີ CPI ພື້ນຖານປັບຕົວຂຶ້ນ 0.2% ໃນເດືອນທັນວາ, ຕ່ຳກວ່າຕົວເລກຄາດການຂອງນັກວິເຄາະທີ່ລະດັບ 0.3% ຈາກລະດັບ 0.2% ໃນເດືອນພະຈິກ. ທັງນີ້, ຕົວເລກດັ່ງກ່າວສະທ້ອນສັນຍານແຮງກົດດັນດ້ານເງິນເຟີ້ຂອງສະຫະລັດທີ່ເລີ່ມຊະລໍຕົວລົງ, ໂດຍສະເພາະໃນສ່ວນຂອງເງິນເຟີ້ພື້ນຖານ, ເຊິ່ງອາດເປັນປັດໄຈສຳຄັນໃນການປະເມີນທິດທາງນະໂຍບາຍການເງິນຂອງສະຫະລັດໃນໄລຍະຖັດໄປ. ຂ່າວຕໍ່ໄປ, ດາວໂຈນສ໌ຫຼົ່ນລົງເກືອບ 400 ຈຸດ, ຫຸ້ນແບັງກົດດັນ, ຫຸ້ນໂລກຜັນຜວນ. ຕະຫຼາດຫຸ້ນສະຫະລັດປິດລົບຈາກແຮງຂາຍຫຸ້ນກຸ່ມການເງິນ, ຂະນະທີ່ເອີຣົບປິດປະສົມ ແລະ ອັງກິດເຄື່ອນໄຫວຈຳກັດນັກລົງທຶນ ລະວັງຄວາມບໍ່ແນ່ນອນທາງການເມືອງ ແລະ ທິດທາງນະໂຍບາຍການເງິນເຟດ. ຕະຫຼາດຫຸ້ນສະຫະລັດຜັນຜວນ, ກົດດັນຈາກຫຸ້ນແບັງ ແລະ ແຮງກົດດັນເຟດ. ຕະຫຼາດຫຸ້ນສະຫະລັດປິດລົບໃນວັນອັງຄານທີ 13 ມັງກອນ, ຫຼັງແຮງຂາຍຫຸ້ນກຸ່ມການເງິນຖ່ວງຕະຫຼາດ, ທ່າມກາງຄວາມກັງວົນຕໍ່ຜົນປະກອບການຂອງທະນາຄານລາຍໃຫຍ່ ແລະ ແຮງກົດດັນທາງການເມືອງຕໍ່ຄວາມເປັນເອກະລາດຂອງທະນາຄານກາງສະຫະລັດ, ເຖິງວ່າຂໍ້ມູນເງິນເຟີ້ຊະລໍຕົວຈະຄ້ຳຈູນບັນຍາກາດການລົງທຶນບາງສ່ວນ. ດັດຊະນີສະເລ່ຍອຸດສາຫະກຳດາວໂຈນສ໌ປິດທີ່ 49,191.99 ຈຸດ, ຫຼຸດລົງ 398.21 ຈຸດ ຫຼື ລົບ 0.80%. ດັດຊະນີ S&P 500 ປິດທີ່ 6,963.74 ຈຸດ, ຫຼຸດລົງ 13.53 ຈຸດ ຫຼື -0.19%. ດັດຊະນີ NASDAQ ປິດທີ່ 23,709.87 ຈຸດ, ຫຼຸດລົງ 24.03 ຈຸດ ຫຼື -0.10%. ຫຸ້ນກຸ່ມການເງິນເປັນຕົວຈ້ອງດຶງຫຼັກ, ໂດຍຫຸ້ນ JP Morgan Chase ຫຼຸດລົງຫຼາຍກວ່າ 4% ຫຼັງລາຍໄດ້ຈາກທະນາຄານເພື່ອການລົງທຶນຕ່ຳກວ່າຄາດ. ຂະນະທີ່ Goldman Sachs ແລະ Bank of America ປັບຕົວລົງຕາມ, ສົ່ງຜົນໃຫ້ນັກລົງທຶນລະມັດລະວັງກ່ອນການປະກາດງົບຂອງ Bank of America, Wells Fargo ແລະ Citigroup ໃນວັນຖັດໄປ. ຂ່າວຕໍ່ໄປ, ຊັອກໂລກ, ໂດນັລ ທຣຳ ສັ່ງລະງັບວີຊາ 75 ປະເທດ, ລວມປະເທດໄທ, ຫວັງສະກັດກັ້ນພວກເພິ່ງພາສະຫວັດດີການລັດ, ລ່າງລະບົບອົບພະຍົບໃໝ່, ມີຜົນບັງຄັບໃຊ້ນັບຕັ້ງແຕ່ວັນທີ 21 ມັງກອນ 2026 ເປັນຕົ້ນໄປ. ສະຫະລັດອາເມລິກາປະກາດເມື່ອວັນພຸດວ່າ ຈະລະງັບການດຳເນີນການຂໍວີຊາຜູ້ອົບພະຍົບສຳລັບ 75 ປະເທດ, ລວມເຖິງຫຼາຍປະເທດໃນລາຕິນອາເມລິກາ, ເຊິ່ງເປັນການເຄື່ອນໄຫວລ່າສຸດຂອງປະທານາທິບໍດີ ໂດນັລ ທຣຳ ເພື່ອຕໍ່ຕ້ານຊາວຕ່າງຊາດທີ່ຕ້ອງການຕັ້ງຖິ່ນຖານໃນສະຫະລັດອາເມລິກາ. ກະຊວງການຕ່າງປະເທດສະຫະລັດຊີ້ແຈງວ່າ ການລະງັບວີຊານີ້ໃຊ້ກັບຜູ້ອົບພະຍົບທີ່ໄດ້ຮັບສະຫວັດດີການຈາກລັດຖະບານສະຫະລັດໃນລະດັບທີ່ບໍ່ເໝາະສົມ, ໂດຍມາດຕະການນີ້ບໍ່ມີຜົນກະທົບຕໍ່ວີຊາທ່ອງທ່ຽວ, ວີຊາທຸລະກິດ ຫຼື ວີຊາປະເພດອື່ນໆ, ລວມເຖິງວີຊາສຳລັບແຟນບານເຕະທີ່ວາງແຜນຈະເດີນທາງໄປສະຫະລັດເພື່ອເຂົ້າຊົມບານໂລກປີນີ້. ເຖິງແມ່ນວ່າລັດຖະບານທຣຳຈະສັນຍາວ່າຈະກວດສອບປະຫວັດການໃຊ້ສື່ສັງຄົມອອນລາຍຂອງຜູ້ສະໝັກທຸກຄົນກໍຕາມ. ກະຊວງຄວາມໝັ້ນຄົງແຫ່ງຊາດລາຍງານເມື່ອເດືອນທີ່ແລ້ວວ່າ ລັດຖະບານທຣຳໄດ້ເນລະເທດຜູ້ຄົນໄປແລ້ວກວ່າ 605,000 ຄົນ ແລະ ອີກ 2.5 ລ້ານຄົນເດີນທາງອອກຈາກປະເທດໂດຍສະໝັກໃຈ. ສະຫຼຸບປະເທດທີ່ຖືກລະງັບວີຊາມີດັ່ງນີ້. ກຸ່ມປະເທດທີ່ຢູ່ພາຍໃຕ້ມາດຕະການບັງຄັບໃຊ້ໃນໄລຍະເລີ່ມທຳອິດເມື່ອເດືອນມິຖຸນາ 2025 ໄດ້ແກ່ ລາວ, ກຳປູເຈຍ, ຫວຽດນາມ, ພະມ້າ, ກົວເຕມາລາ, ການາ, ກີນີ, ກີນີບິຊເຊົາ, ແກມເບຍ, ຄອງໂກ, ກິນຊາຊາ, ຄິວບາ, ເຄນຢາ, ຊາດ, ຊູດານ, ເຊເນກັລ, ເຊລາລີໂອນ, ແຊມເບຍ, ໂຊມາເລຍ, ຊີເຣຍ, ຕູນີເຊຍ, ໂຕໂກ, ໄນເຈີ, ໄນຈີເຣຍ, ບຣູໄນ, ບູກີນາຟາໂຊ, ບູຣຸນດີ, ເບລິສ, ປາກິສຖານ, ປາເລສໄຕນ໌, ປາຣາກວາຍ, ເປຣູ, ຟີລິບປິນ, ພູຖານ, ມໍຣິເຕເນຍ, ມາລີ, ມາລາວີ, ອູການດາ, ເຢເມນ, ຣວັນດາ, ລິເບຍ, ເລບານອນ, ເວເນຊູເອລາ, ຫວຽດນາມ, ສີລັງກາ, ອັຟການິສຖານ, ເອທິໂອເປຍ, ເອຣິເທຍ, ເອລຊາວາດໍ, ອີຈິບ, ອັງໂກລາ, ອີຣັກ ແລະ ອີຣານ. ແລະ ກຸ່ມປະເທດທີ່ມີການປະກາດລາຍຊື່ເພີ່ມເຕີມລ່າສຸດເດືອນມັງກອນ 2026 ໄດ້ແກ່ ໄທ, ຄາຊັກສະຖານ, ຄີກີສະຖານ, ໂຄລັມເບຍ, ຈໍແດນ, ຈໍເຈຍ, ຈີນ, ຊູດານໃຕ້, ເຊເຊລ, ໄຊປຣັສ, ເຊັນຄິດ ແລະ ເນວິສ, ເຊັນລູເຊຍ, ເຊັນວິນເຊັນ ແລະ ເກຣນາດິນ, ເຕີກເມນິສຖານ, ທາຈິກິສຖານ, ບຣາຊິລ, ປານາມາ, ມົງໂກເລຍ, ມອນໂດວາ, ມາເລເຊຍ, ເມັກຊິໂກ, ຣັດເຊຍ, ລັດເວຍ, ສະຫະລັດອາຣັບເອມິເຣດ, ອາເຊີໄບຈານ, ອາເມເນຍ, ແອລຈີເຣຍ ແລະ ອຸສເບກິສຖານ. ທັງນີ້, ການລະງັບການດຳເນີນການຈະເລີ່ມຕົ້ນໃນວັນທີ 21 ມັງກອນ ແລະ ຈະດຳເນີນຕໍ່ໄປຢ່າງບໍ່ມີກຳນົດ ຈົນກວ່າໜ່ວຍງານຈະດຳເນີນການປະເມີນຂະບວນການຂໍວີຊາອີກຄັ້ງ. ຕໍ່ໄປເປັນຂ່າວອາຊີ. ປະທານາທິບໍດີເກົາຫຼີໃຕ້ເລັ່ງກະຊັບສຳພັນຍີ່ປຸ່ນ ແລະ ຈີນ ຝ່າກະແສຄວາມເຄັ່ງຕຶງຂອງພາກພື້ນ. ປະທານາທິບໍດີ ອີແຈມະຢອງ ຂອງເກົາຫຼີໃຕ້ ເນັ້ນຢ້ຳຄວາມສຳຄັນຂອງຄວາມຮ່ວມມືສາມຝ່າຍ ລະຫວ່າງເກົາຫຼີໃຕ້, ຍີ່ປຸ່ນ ແລະ ຈີນ ໃນການປະຊຸມກັບນາຍົກລັດຖະມົນຕີຍີ່ປຸ່ນ ຊານາເອະ ທາຄາອິຈິ ໂດຍຮຽກຮ້ອງໃຫ້ຫາຈຸດຮ່ວມເພື່ອຮັກສາຊ່ອງທາງສື່ສານ ແລະ ຄວາມຮ່ວມມື, ພ້ອມຕົກລົງຫາລືດ້ານປັນຍາປະດິດ, ສິດທິໃນຊັບສິນທາງປັນຍາ, ປັບຫຼຸດຂັ້ນຕອນເຂົ້າເມືອງ, ສົ່ງເສີມໂຄງການທັດສະນະສຶກສາ ແລະ ຂະຫຍາຍການຮັບຮອງຄຸນວຸດທິທາງເທັກນິກ. ເຖິງວ່າຈະມີບາດແຜຈາກອະດີດການຍຶດຄອງຄາບສະໝຸດເກົາຫຼີ, ແຕ່ຜູ້ນຳທັງສອງຝ່າຍສຸມໃສ່ຂະຫຍາຍຄວາມໄວ້ວາງໃຈ ແລະ ຄວາມຮ່ວມມືໃນອະນາຄົດ. ຂ່າວຕໍ່ໄປ, ທາຄາອິຈິ ເລັ່ງຍຸບສະພາ, ເປີດທາງເລືອກຕັ້ງໃໝ່ທັນທີທີ່ເປີດສະໄໝປະຊຸມ. ນາຍົກລັດຖະມົນຕີຍີ່ປຸ່ນ ຊານາເອະ ທາຄາອິຈິ ວາງແຜນຍຸບສະພາຜູ້ແທນລາຊະດອນ ເພື່ອຈັດການເລືອກຕັ້ງໃໝ່ທັນທີທີ່ເປີດສະໄໝປະຊຸມ 23 ມັງກອນ. ການເລືອກຕັ້ງຄັ້ງນີ້ເປັນບົດທົດສອບທຳອິດຂອງລາວ ໃນຖານະນາຍົກລັດຖະມົນຕີຍິງຄົນທຳອິດ ຫຼັງລັດຖະບານປະສົມຂອງລາວມີສຽງສ່ວນຫຼາຍໃນສະພາລຸ່ມພໍຫວຸດຫວິດ ແລະ ຕ້ອງອາໄສຄວາມຮ່ວມມືຝ່າຍຄ້ານໃນການຜັກດັນກົດໝາຍຕ່າງໆ. ຂ່າວຕໍ່ໄປ, ຜູ້ວ່າການ BOJ ຢ້ຳພ້ອມຂຶ້ນດອກເບ້ຍຕໍ່ ຫາກເສດຖະກິດ ແລະ ເງິນເຟີ້ເປັນໄປຕາມຄາດ. ຜູ້ວ່າການທະນາຄານກາງຍີ່ປຸ່ນ ຄາຊູໂອະ ອູເອດະ ເປີດເຜີຍວ່າ BOJ ພ້ອມປັບຂຶ້ນອັດຕາດອກເບ້ຍຕໍ່ເນື່ອງ ຫາກເສດຖະກິດ ແລະ ເງິນເຟີ້ເປັນໄປຕາມຄາດ, ຫຼັງຫາກໍຂຶ້ນດອກເບ້ຍສູ່ລະດັບສູງສຸດໃນຮອບ 30 ປີເມື່ອເດືອນກ່ອນ, ໂດຍຍັງຄົງຮັກສາສະພາບແວດລ້ອມການເງິນຜ່ອນຄາຍ ເພື່ອສະໜັບສະໜູນການເຕີບໂຕທາງເສດຖະກິດຢ່າງຍືນຍົງ. ຂ່າວຕໍ່ໄປ, ມາກ ຄານີ ຢ້ຽມຢາມປັກກິ່ງ ຈັບມື ສີຈິ້ນຜິງ ເດີນໜ້າຫຸ້ນສ່ວນຍຸດທະສາດໃໝ່. ມາກ ຄານີ ນາຍົກລັດຖະມົນຕີແຄນາດາ ໄດ້ເຂົ້າພົບປະທານາທິບໍດີ ສີຈິ້ນຜິງ ຜູ້ນຳຈີນ ເມື່ອວັນທີ 16 ມັງກອນທີ່ຜ່ານມາ, ໂດຍລະບຸວ່າທັງສອງຝ່າຍກຳລັງເດີນໜ້າສ້າງຄວາມເປັນຫຸ້ນສ່ວນທາງຍຸດທະສາດຄັ້ງໃໝ່, ເຊິ່ງມີເປົ້າໝາຍທີ່ຈະສ້າງຜົນປະໂຫຍດຄັ້ງປະຫວັດສາດຮ່ວມກັນ ໂດຍການດຶງດູດຈຸດແຂງຂອງແຕ່ລະຝ່າຍມາໃຊ້. ການເດີນທາງຢ້ຽມຢາມນະຄອນປັກກິ່ງຂອງນາຍົກຄານີໃນຄັ້ງນີ້ ນັບເປັນການຢ້ຽມຢາມຈີນຄັ້ງທຳອິດຂອງນາຍົກແຄນາດາຕັ້ງແຕ່ປີ 2017 ໂດຍມີເປົ້າໝາຍຫຼັກເພື່ອຟື້ນຟູຄວາມສຳພັນກັບຄູ່ຄ້າລາຍໃຫຍ່ອັນດັບສອງຂອງແຄນາດາ ຮອງຈາກສະຫະລັດ, ພາຍຫຼັງທີ່ທັງສອງຝ່າຍໄດ້ໃຊ້ຄວາມພະຍາຍາມທາງການທູດມາດົນນານຫຼາຍເດືອນ ເພື່ອຜ່ອນຄາຍຄວາມຕຶງຄຽດທີ່ມີມາກ່ອນໜ້ານີ້. ນາຍົກຄານີກ່າວກັບຜູ້ນຳຈີນວ່າ ການເລີ່ມຕົ້ນຄວາມເປັນຫຸ້ນສ່ວນທາງຍຸດທະສາດໃໝ່ ທ່າມກາງຊ່ວງເວລາແຫ່ງຄວາມຂັດແຍ່ງນີ້ ຖືເປັນເລື່ອງສຳຄັນ, ພ້ອມລະບຸວ່າທັງສອງຝ່າຍຄວນໃຫ້ຄວາມສຳຄັນກັບພາກສ່ວນທີ່ຈະສ້າງຜົນປະໂຫຍດຮ່ວມກັນໄດ້ຢ່າງມະຫາສານ ເຊັ່ນ ກະສິກຳ ແລະ ອາຫານ, ພະລັງງານ ແລະ ການເງິນ, ເຊິ່ງເປັນຈຸດທີ່ແຄນາດາເຊື່ອວ່າຈະສາມາດສ້າງຄວາມຄືບໜ້າໄດ້ຢ່າງເປັນຮູບປະທຳ ແລະ ຍືນຍົງ. ຄວາມເຄື່ອນໄຫວດັ່ງກ່າວເກີດຂຶ້ນໃນຂະນະທີ່ແຄນາດາພະຍາຍາມກະຊັບຄວາມສຳພັນກັບຈີນ ພາຍຫຼັງທີ່ປະທານາທິບໍດີ ໂດນັລ ທຣຳ ຂອງສະຫະລັດ ໄດ້ປະກາດຂຶ້ນພາສີສິນຄ້າບາງລາຍການຂອງແຄນາດາ, ລວມທັງເຄີຍເປີຍວ່າພັນທະມິດເກົ່າແກ່ລາຍນີ້ອາດກາຍເປັນລັດທີ 51 ຂອງສະຫະລັດ. ຂະນະດຽວກັນ, ຈີນ ເຊິ່ງໄດ້ຮັບຜົນກະທົບຈາກມາດຕະການກຳແພງພາສີຂອງທຣຳເຊັ່ນກັນນັ້ນ, ກໍສະແດງຄວາມຕ້ອງການທີ່ຈະຈັບມືຮ່ວມກັບຊາດສະມາຊິກກຸ່ມ G7 ເພື່ອຂັດອຳນາດສະຫະລັດ. ນັກວິເຄາະເບິ່ງວ່າ ການຟື້ນຟູຄວາມສຳພັນຄັ້ງນີ້ອາດເປັນບໍລິບົດທາງການເມືອງ ແລະ ເສດຖະກິດທ່າມກາງການແຂ່ງຂັນລະຫວ່າງຈີນກັບສະຫະລັດ, ເຖິງວ່າຄາດການວ່າລັດຖະບານແຄນາດາຈະບໍ່ເຖິງຂັ້ນປ່ຽນຂົ້ວຈາກສະຫະລັດໄປຢ່າງສິ້ນເຊີງກໍຕາມ. ຢ່າງໃດກໍດີ, ທັງສອງຝ່າຍຍັງມີປະເດັນເສດຖະກິດ ແລະ ການຄ້າທີ່ຕ້ອງແກ້ໄຂ, ໂດຍໃນປີ 2024 ລັດຖະບານຊຸດກ່ອນຂອງ ຈັສຕິນ ທຣູໂດ ໄດ້ປະກາດຂຶ້ນພາສີລົດຍົນໄຟຟ້າ EV ຂອງຈີນ, ໂດຍອ້າງເຫດຜົນເລື່ອງການແຂ່ງຂັນທີ່ບໍ່ເປັນທຳ ຈາກການທີ່ຜູ້ຜະລິດຈີນໄດ້ຮັບເງິນອຸດໜູນຈາກລັດຖະບານ, ສົ່ງຜົນໃຫ້ຈີນຕອບໂຕ້ດ້ວຍການຂຶ້ນພາສີສິນຄ້າກະສິກຳຂອງແຄນາດາ ມູນຄ່າກວ່າ 2.6 ພັນລ້ານໂດລາ, ເຊັ່ນ ນ້ຳມັນຄາໂນລາ ແລະ ກາກຄາໂນລາ, ເຮັດໃຫ້ຍອດການນຳເຂົ້າສິນຄ້າແຄນາດາຂອງຈີນໃນປີ 2025 ຫຼົ່ນລົງກວ່າ 10.4 ເປີເຊັນ, ໂດຍລັດຖະມົນຕີກະຊວງອຸດສາຫະກຳຂອງແຄນາດາເປີດເຜີຍວ່າ ການເຈລະຈາເລື່ອງພາສີດັ່ງກ່າວຍັງຄົງດຳເນີນຢູ່. ຂ່າວຕໍ່ໄປ, ຍຸດທະສາດຈີນປີ 2026 ເຂັ້ມງວດການສົ່ງອອກ ແລະ ຮັກສາຕ່ອງໂສ້ການສະໜອງ. ຍຸດທະສາດຈີນປີ 2026 ເຂັ້ມງວດສົ່ງອອກ ແລະ ຮັກສາຕ່ອງໂສ້ການສະໜອງ, ປົກປ້ອງເສດຖະກິດທ່າມກາງເສິກເຕັກໂນໂລຊີ. ກະຊວງການຄ້າຂອງຈີນໄດ້ປະກາດຍຸດທະສາດຫຼັກປະຈຳປີ 2026 ໂດຍໃຫ້ຄວາມສຳຄັນສູງສຸດກັບການຍົກລະດັບກົດລະບຽບການຄວບຄຸມການສົ່ງອອກ ແລະ ການສ້າງຄວາມແຂງແກ່ນໃຫ້ກັບຕ່ອງໂສ້ການສະໜອງ ເພື່ອປົກປ້ອງຜົນປະໂຫຍດທາງເສດຖະກິດ ແລະ ຄວາມໝັ້ນຄົງແຫ່ງຊາດ ທ່າມກາງຄວາມຕຶງຄຽດທາງພູມສາດລັດຖະສາດທີ່ເພີ່ມສູງຂຶ້ນ. ຢ່າງໃດກໍຕາມ, ທ່າມກາງແຮງກົດດັນຈາກພາຍນອກທີ່ເພີ່ມຂຶ້ນ, ລັດຖະບານຈີນໄດ້ເລີ່ມປັບທິດທາງນະໂຍບາຍເສດຖະກິດ ໂດຍຫັນມາເນັ້ນການຂັບເຄື່ອນຈາກພາຍໃນປະເທດຫຼາຍຂຶ້ນ, ຜ່ານແຜນພັດທະນາ 5 ປີ ທີ່ຈະສຸມໃສ່ການກະຕຸ້ນຄວາມຕ້ອງການໃນປະເທດ, ຂະຫຍາຍການບໍລິໂພກພາກບໍລິການ ແລະ ການພັດທະນາດິຈິຕອລ ແລະ ເຕັກໂນໂລຊີສີຂຽວ, ຄວບຄູ່ໄປກັບການດຶງດູດການລົງທຶນຈາກຕ່າງປະເທດໃນພາກບໍລິການ. ຂະນະດຽວກັນ, ຈີນຍັງສົ່ງເສີມໃຫ້ບໍລິສັດພາຍໃນປະເທດຂະຫຍາຍການລົງທຶນໄປຕ່າງປະເທດຢ່າງເປັນລະບົບ ເພື່ອກະຈາຍຄວາມສ່ຽງ, ເຊິ່ງເຫັນຜົນພັນໄດ້ຢ່າງຊັດເຈນຈາກຕົວເລກການລົງທຶນທີ່ຫຍັບສູງຂຶ້ນເຖິງຮ້ອຍລະ 23.7 ຄິດເປັນມູນຄ່າກວ່າ 30,000 ລ້ານໂດລາສະຫະລັດໃນໄລຍະສາມໄຕມາດທຳອິດຂອງປີທີ່ຜ່ານມາ. ເພື່ອຊົດເຊີຍການສະໜອງທີ່ອ່ອນຕົວໃນປະເທດ ແລະ ຫຼຸດຜົນກະທົບຈາກຄວາມບໍ່ແນ່ນອນຂອງສົງຄາມການຄ້າໂລກ. ຕໍ່ໄປເປັນຂ່າວອາຊີຕາເວັນອອກສຽງໃຕ້. ເຄນກໍ່ສ້າງລົດໄຟຄວາມໄວສູງຖະຫຼົ່ມທັບລົດໄຟຢູ່ເມືອງສີຄິ້ວ ແຂວງນະຄອນລາຊະສີມາ ປະເທດໄທ, ມີຜູ້ເສຍຊີວິດ 32 ຄົນ ແລະ ມີຜູ້ບາດເຈັບ 64 ຄົນ. ເກີດເຫດເຄນກໍ່ສ້າງໂຄງການລົດໄຟຄວາມໄວສູງລົ້ມທັບຂະບວນລົດດ່ວນພິເສດທີ 21 ບາງກອກ-ອຸບົນລາຊະທານີ ບໍລິເວນບ້ານຖະໜົນຄົດ ເມືອງສີຄິ້ວ ແຂວງນະຄອນລາຊະສີມາ, ສົ່ງຜົນໃຫ້ຕູ້ໂດຍສານບາງສ່ວນເກີດເພີງໄໝ້, ມີຜູ້ເສຍຊີວິດ 32 ຄົນ, ບາດເຈັບ 64 ຄົນ ແລະ ຍັງມີຜູ້ສູນຫາຍສາມຄົນ. ຂ່າວຕໍ່ໄປ, ພັກການເມືອງໜູນກອງທັບມຽນມາປະກາດໄຊຊະນະ, ກວດບ່ອນນັ່ງ ສສ ເກີນເຄິ່ງສະພາຫຼັງເລືອກຕັ້ງເຟສ 2. ພັກສະຫະສາມັກຄີ ແລະ ການພັດທະນາ ຫຼື USDP ເຊິ່ງໜູນລັດຖະບານທະຫານມຽນມາ ປະກາດໄຊຊະນະໃນການເລືອກຕັ້ງເຟສ 2 ໄດ້ບ່ອນນັ່ງ ສສ ເກີນເຄິ່ງຂອງສະພາຜູ້ແທນລາຊະດອນ, ທັງທີ່ການເລືອກຕັ້ງຮອບສຸດທ້າຍຍັງບໍ່ເລີ່ມຂຶ້ນ. ທ່າມກາງສຽງວິຈານຈາກນັກເຄື່ອນໄຫວ ແລະ ສະຫະປະຊາຊາດ ວ່າເປັນການເລືອກຕັ້ງທີ່ຖືກຈັດສາກເພື່ອສ້າງຄວາມຖືກຕ້ອງໃຫ້ຜູ້ນຳລັດຖະບານທະຫານ, ພົນເອກອາວຸໂສ ມິນ ອອງ ລາຍ ກ້າວສູ່ຕຳແໜ່ງປະທານາທິບໍດີ, ໂດຍຖືກບົ່ງຊີ້ວ່າຂາດຄວາມຍຸຕິທຳ ເນື່ອງຈາກພັກຝ່າຍຄ້ານຖືກຍຸບ ແລະ ປະເທດຍັງຢູ່ໃນພາວະຄວາມຂັດແຍ່ງຮຸນແຮງ. ຂ່າວຕໍ່ໄປ, ກະຊວງການຄ້າກຳປູເຈຍເປີດເຜີຍ ການຄ້າໄທ ແລະ ກຳປູເຈຍປີ 2025 ຫຼຸດລົງ 15 ເປີເຊັນ ເຫຼືອ 3.6 ພັນລ້ານໂດລາ ຈາກຜົນກະທົບເຫດຂັດແຍ່ງ. ກະຊວງການຄ້າກຳປູເຈຍເຜີຍ ການສູ້ຮົບ ແລະ ຄວາມເຄັ່ງຕຶງກັບໄທ, ລວມເຖິງການຄວ່ຳບາດສິນຄ້າ, ສົ່ງຜົນໃຫ້ມູນຄ່າການຄ້າໄທ ແລະ ກຳປູເຈຍປີ 2025 ຫຼຸດລົງເກືອບ 15 ເປີເຊັນ ຫຼື ປະມານ 3,600 ລ້ານໂດລາສະຫະລັດ, ໂດຍການສົ່ງອອກຂອງທັງສອງຝ່າຍຫົດຕົວພ້ອມກັນ. ຢ່າງໃດກໍຕາມ, ໄທຍັງເປັນຄູ່ຄ້າລາຍໃຫຍ່ອັນດັບ 4 ຂອງກຳປູເຈຍ, ຂະນະທີ່ການຄ້າຫຼັກຍັງດຳເນີນຕໍ່ໄປ, ແຕ່ມີການປັບເສັ້ນທາງຂົນສົ່ງຈາກຊາຍແດນທາງບົກໄປສູ່ທາງທະເລຫຼາຍຂຶ້ນ. ຕໍ່ໄປເປັນຂ່າວເຕັກໂນໂລຊີ. NVIDIA ກຽມສົ່ງຊິບ H200 ໃຫ້ຈີນ ຫຼັງລັດຖະບານທຣຳອະນຸມັດຂາຍພາຍໃຕ້ເງື່ອນໄຂເຂັ້ມງວດ. ລັດຖະບານຂອງປະທານາທິບໍດີ ໂດນັລ ທຣຳ ອະນຸມັດໃຫ້ຂາຍຊິບ AI NVIDIA ລຸ້ນ H200 ໄປຍັງຈີນ, ໂດຍຈຳກັດປະລິມານ ແລະ ເງື່ອນໄຂຄວາມປອດໄພເພື່ອປ້ອງກັນການໃຊ້ທາງທະຫານ. ການສົ່ງອອກຕ້ອງຜ່ານການກວດສອບຂີດຄວາມສາມາດດ້ານ AI ກ່ອນ, ຂະນະທີ່ນັກການເມືອງສະຫະລັດສາຍແຂງຍັງສະແດງຄວາມກັງວົນເລື່ອງການເສີມສັກກະຍະພາບທາງທະຫານຂອງຈີນ ແລະ ຜົນກະທົບຕໍ່ຄວາມໄດ້ປຽບທາງດ້ານ AI ຂອງສະຫະລັດ. ຂ່າວຕໍ່ໄປ, Google ກຽມພັດທະນາ ແລະ ຜະລິດສະມາດໂຟນໄຮເອັນໃນຫວຽດນາມປີນີ້. Google ຈະເລີ່ມພັດທະນາ ແລະ ຜະລິດສະມາດໂຟນລະດັບໄຮເອັນໃນປະເທດຫວຽດນາມພາຍໃນປີນີ້, ຈາກການລາຍງານຂອງ Nikkei Asia ໂດຍອ້າງອີງຂໍ້ມູນຈາກແຫຼ່ງຂ່າວວົງໃນ. ລາຍງານລະບຸວ່າ Google ຈະເລີ່ມຂະບວນການນຳຜະລິດຕະພັນໃໝ່ເຂົ້າສູ່ການຜະລິດໃນຫວຽດນາມ, ລວມມີສະມາດໂຟນລະດັບໄຮເອັນຢ່າງ Pixel, Pixel Pro ແລະ Pixel Fold. ຢ່າງໃດກໍຕາມ, ການພັດທະນາສະມາດໂຟນລະດັບຮອງລົງມາຢ່າງ Pixel A ຈະຍັງຄົງດຳເນີນການໃນປະເທດຈີນຕໍ່ໄປ. ຂ່າວຕໍ່ໄປ, ຈີນເປີດໂຕໂມເດວ AI ວິເຄາະຜົນກະທົບຂອງສະພາບອາກາດຕໍ່ຕະຫຼາດຫຸ້ນ. ຈີນເປີດໂຕໂມເດວ AI ສາງຈີ ຫຼື Stock ຮ່ວມກັບມະຫາວິທະຍາໄລຟູຕັນ ເພື່ອວິເຄາະຜົນກະທົບຂອງສະພາບອາກາດຕໍ່ລາຄາຫຸ້ນ, ໃຊ້ຂໍ້ມູນອຸຕຸນິຍົມວິທະຍາ ແລະ ຫຸ້ນຍ້ອນຫຼັງ, ທຳນາຍຜົນຕອບແທນໄລຍະສັ້ນໃນຕະຫຼາດ A-share ຖືກຕ້ອງແມ່ນຍຳຕໍ່ອຸດສາຫະກຳທີ່ອ່ອນໄຫວຕໍ່ພູມອາກາດ ເຊັ່ນ ພະລັງງານລົມ, ແສງອາທິດ, ປິໂຕເຄມີກໍ່ສ້າງ ແລະ ກະສິກຳ, ພ້ອມວາງແຜນຂະຫຍາຍລວມໄປເຖິງພັນທະບັດ ແລະ ຟິວເຈີ. ຂ່າວຕໍ່ໄປ, Anthropic ເປີດຕົວ Cowork ປ່ຽນ Claude ເປັນເອເຈນ AI ຊ່ວຍຈັດການໄຟລ໌ເທິງຄອມພິວເຕີໄດ້ເອງ. Anthropic ເປີດຕົວຟີເຈີ Cowork ໃຫ້ຜູ້ຊ່ວຍ AI ເຂົ້າເຖິງໄຟລ໌ເທິງຄອມພິວເຕີຜູ້ໃຊ້ ເພື່ອຈັດເອກະສານ, ສ້າງສະເປຣດຊີດ ແລະ ຮ່າງລາຍງານອັດຕະໂນມັດ. ຟີເຈີນີ້ເປີດໃນຮູບແບບ Research Preview ສຳລັບສະມາຊິກ Claude Max ຢູ່ macOS ໄລຍະທຳອິດ, ຊ່ວຍຫຼຸດງານຊ້ຳຊ້ອນ ແລະ ຕໍ່ຍອດຈາກເຕັກໂນໂລຊີ Claude Code. ຕໍ່ໄປເປັນຂ່າວພາຍໃນປະເທດ. ລັດຖະບານຕັ້ງຫົກເປົ້າໝາຍ ແລະ 26 ແຜນວຽກ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ສຳລັບໄລຍະ 2026 ເຖິງ 2030. ລັດຖະບານ ສປປ ລາວ ໄດ້ປະກາດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ສຳລັບໄລຍະ 2026 ເຖິງ 2030 ທີ່ປະກອບດ້ວຍຫົກເປົ້າໝາຍຫຼັກ ແລະ 26 ແຜນວຽກຈຸດສຸມ ເພື່ອນຳພາປະເທດໄປສູ່ການພັດທະນາທີ່ຍືນຍົງ ແລະ ທົ່ວເຖິງໃນທຸກມິຕິ. ເປົ້າໝາຍທີ 1 ສ້າງເສດຖະກິດທີ່ເຂັ້ມແຂງດ້ວຍຕົນເອງ. ເປົ້າໝາຍອັນດັບໜຶ່ງແມ່ນການສ້າງເສດຖະກິດເອກະລາດທີ່ເປັນເຈົ້າຕົນເອງ, ໂດຍອີງໃສ່ທ່າແຮງພາຍໃນປະເທດ ເພື່ອໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ. ເປົ້າໝາຍທີ 2 ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ນຳໃຊ້ເຕັກໂນໂລຊີທີ່ທັນສະໄໝ. ເປົ້າໝາຍທີ 3 ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຕົວເມືອງ ແລະ ເຂດຊົນນະບົດໄດ້ຮັບການພັດທະນາຢ່າງສົມຄູ່ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຫຼຸດລົງເທື່ອລະກ້າວ. ເປົ້າໝາຍທີສີ່ ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງ ແລະ ສາມາດກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດຕ່າງໆ. ເປົ້າໝາຍທີຫ້າ ພັດທະນາເຊື່ອມໂຍງ, ເຊື່ອມຈອດພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ. ເປົ້າໝາຍທີຫົກ ພັດທະນາຄຸ້ມຄອງ, ບໍລິຫານລັດໃຫ້ມີປະສິດທິພາບ, ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ. ຂ່າວຕໍ່ໄປ, ຜົນກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປະຈຳປີ 2025. ວັນທີ 13 ມັງກອນ 2026, ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປະຈຳປີ 2025 ວ່າ ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຮັບຮອງເອົາບັນດາຫົວຂໍ້ສຳຄັນເປັນແຕ່ລະວາລະຄື ວາລະທີ 1 ຕີລາຄາການຈັດຕັ້ງປະຕິບັດ 5 ປີ 2021 ເຖິງ 2025 ແລະ ປີ 2025. ສະພາບລວມ, ຮັກສາສະຖຽນລະພາບທາງການເມືອງ ແລະ ຄວາມສະຫງົບໄດ້ຢ່າງໜັກແໜ້ນ, ເຖິງວ່າຈະມີສິ່ງທ້າທາຍຈາກພາກພື້ນ ແລະ ສາກົນ. ດ້ານເສດຖະກິດ, GDP 5 ປີຂະຫຍາຍຕົວ 4.24%, ປີ 2025 ແມ່ນ 4.8%. ດ້ານງົບປະມານ, 5 ປີເກັບລາຍຮັບໄດ້ 252 ພັນຕື້ກີບ ຫຼື 140% ຂອງແຜນ. ສະເພາະປີ 2025 ເກັບໄດ້ 75.4 ພັນຕື້ກີບ. ດ້ານໜີ້ສິນ, ແກ້ໄຂໜີ້ພາຍໃນ ແລະ ຕ່າງປະເທດໄດ້ຕາມສັນຍາ, ຈຳກັດການກູ້ຢືມໃໝ່ທີ່ບໍ່ມີປະສິດທິຜົນ, ເຮັດໃຫ້ຄວາມກົດດັນໜີ້ສາທາລະນະຫຼຸດລົງ. ດ້ານເງິນເຟີ້ຄວບຄຸມໄດ້ດີຂຶ້ນ, ປີ 2023 ເຄີຍສູງ 41%, ທັນວາ 2025 ເຫຼືອ 5.6%. ຄັງສຳຮອງເງິນຕາທຽບໃສ່ການນຳເຂົ້າໄດ້ 6.45 ເດືອນ ແລະ ລາຄາສິນຄ້າກໍບໍ່ເໜັງຕີງຫຼາຍ. ດ້ານກະສິກຳ, 5 ປີຜະລິດເຂົ້າເປືອກໄດ້ຫຼາຍກວ່າ 18 ລ້ານ 9 ແສນໂຕນ, ສົ່ງອອກສິນຄ້າກະສິກຳໄດ້ກວ່າ 8 ຕື້ໂດລາ, ປີ 2025 ບັນລຸ 1,737 ຕື້ໂດລາ. ດ້ານພະລັງງານ ແລະ ບໍ່ແຮ່, ຜະລິດໄຟຟ້າໄດ້ 251 ພັນລ້ານໂລວັດໂມງ, ສົ່ງອອກ 152% ຂອງແຜນ 5 ປີ, ປະຕິຮູບລັດວິສາຫະກິດສຳເລັດ 10 ແຫ່ງຈາກ 32 ແຫ່ງ. ການຜະລິດແຮ່ທາດ 5 ປີ ປະຕິບັດໄດ້ 169 ຕື້ກີບ, ຈຳໜ່າຍແຮ່ທາດທັງພາຍໃນ ແລະ ຕ່າງປະເທດໄດ້ 13 ຕື້ໂດລາສະຫະລັດ. ປີ 2025 ການຜະລິດແຮ່ທາດໄດ້ 44 ຕື້ກີບ, ເທົ່າກັບ 129% ຂອງແຜນການ. ດ້ານພື້ນຖານໂຄງລ່າງ, ສຳເລັດທາງລົດໄຟລາວ-ຈີນ, ລາວ-ໄທໄລຍະ 2 ແລະ ຟື້ນຟູທາງເລກທີ 13 ເໜືອ ແລະ ໃຕ້, ທາງເລກ 8 ກວ່າ 400 ກິໂລແມັດ, ອອກໃບຕາດິນໄດ້ 796 ພັນກວ່າຕອນ. ດ້ານວັດທະນະທຳສັງຄົມ, ປັບປຸງຄຸນນະພາບການສຶກສາ, ແກ້ໄຂການຂາດແຄນຄູ, ສ້າງຕັ້ງ 640 ຕາແສງໃນທົ່ວປະເທດ, ສຳເລັດການເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນ ແລະ ກອງປະຊຸມປິ່ນອ້ອມ 2025. ສຳລັບແຜນຈຸດສຸມປີ 2026 ປີທຳອິດຂອງແຜນ 5 ປີຄັ້ງທີ 10. ດ້ານຄາດໝາຍ, GDP ຂະຫຍາຍຕົວ 6% ຂຶ້ນໄປ, ລາຍຮັບຕໍ່ຫົວຄົນ 3,104 ໂດລາ, GNI ຕໍ່ຫົວຄົນ 2,914 ໂດລາ ພາຍໃນປີ 2030. ສຳລັບວຽກຈຸດສຸມ, ກະກຽມການເລືອກຕັ້ງ ສສຊ ຊຸດທີ 10 ແລະ ສະພາທ້ອງຖິ່ນຊຸດທີ 5. ສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ເປັນຮູບປະທຳ. ເກັບລາຍຮັບໃຫ້ໄດ້ບໍ່ຫຼຸດ 20% ຂອງ GDP ແລະ ຕ້ານການຮົ່ວໄຫຼ. ຄຸ້ມຄອງເງິນເຟີ້, ອັດຕາແລກປ່ຽນ ແລະ ສົ່ງເສີມການໃຊ້ເງິນກີບ. ກະກຽມຫັນສູ່ລະບົບສາມັນສຶກສາ 6+3+3 ໃນສົກຮຽນປີ 2028 ເຖິງ 2029. ຕໍ່ໄປເປັນອັດຕາແລກປ່ຽນ. ສະຫຼຸບອັດຕາແລກປ່ຽນເງິນຕາຕ່າງປະເທດທຽບເງິນກີບລ່າສຸດ. 1 ໂດລາສະຫະລັດ ອັດຕາຊື້ຢູ່ທີ່ 21,387 ກີບ, ອັດຕາຂາຍຢູ່ທີ່ 21,707 ກີບ. 1 ເອີໂຣ ອັດຕາຊື້ຢູ່ທີ່ 24,738 ກີບ, ອັດຕາຂາຍຢູ່ທີ່ 25,230 ກີບ. 1 ບາດ ອັດຕາຊື້ຢູ່ທີ່ 680.97 ກີບ, ອັດຕາຂາຍຢູ່ທີ່ 686.04 ກີບ. 1 ຢວນ ອັດຕາຊື້ຢູ່ທີ່ 3,053 ກີບ, ອັດຕາຂາຍຢູ່ທີ່ 3,103 ກີບ. 1 ເຢນ ອັດຕາຊື້ຢູ່ທີ່ 134.45 ກີບ, ອັດຕາຂາຍຢູ່ທີ່ 137.08 ກີບ. ຕໍ່ໄປເປັນລາຄາທອງຄຳ. ລາຄາຄຳໂລກມີການປັບຕົວເພີ່ມຂຶ້ນຕໍ່ເນື່ອງ ແລະ ຍັງຄົງເຮັດສະຖິຕິສູງສຸດໃໝ່ ກ່ອນທີ່ຈະມີແຮງເທຂາຍເຮັດກຳໄລໄລຍະສັ້ນ. ແຮງໜູນສຳຄັນສຳລັບລາຄາຄຳຍັງຄົງມາຈາກປັດໄຈດ້ານພູມສາດການເມືອງ ແລະ ຄວາມສ່ຽງໃນລະບົບການເງິນ, ໂດຍມີລາຍງານວ່າລັດຖະບານສະຫະລັດໄດ້ມີການສອບສວນທາງອາຍາຕໍ່ທ່ານ ພາເວລ ປະທານເຟດ, ສົ່ງຜົນໃຫ້ຕະຫຼາດເກີດຄວາມກັງວົນຕໍ່ຄວາມເປັນອິດສະຫຼະຂອງເຟດ. ໃນຂະນະດຽວກັນ, ຄວາມຕຶງຄຽດທາງດ້ານການເມືອງຍັງຄົງເພີ່ມສູງຂຶ້ນ, ໂດຍສະເພາະໃນອີຣານ ທີ່ຍັງຢູ່ໃນຂັ້ນຕອນການເຈລະຈາຕໍ່ລອງ, ເຊິ່ງເປັນປັດໄຈຫຼັກທີ່ກະຕຸ້ນແຮງຊື້ສະສົມຊັບສິນປອດໄພ. ດ້ານກອງທຶນ SPDR ຊື້ຄຳເຂົ້າ 6.24 ໂຕນ. ທອງຄຳໂລກມີແນວໂນ້ມແຂງແກ່ນ ແລະ ຢູ່ໃນທິດທາງຂາຂຶ້ນ. ລາຄາຄຳໂລກມີແນວໂນ້ມແຂງແກ່ນ ແລະ ຢູ່ໃນທິດທາງຂາຂຶ້ນ ຈາກປັດໄຈໜູນຫຼາຍຢ່າງ ເຊັ່ນ ເສດຖະກິດສະຫະລັດຊະລໍຕົວ, ຄວາມບໍ່ແນ່ນອນທາງການເມືອງ ແລະ ຄວາມເຄັ່ງຮ້ອນດ້ານພູມສາດລັດຖະສາດ. ຕົວເລກເສດຖະກິດສະຫະລັດຕ່ຳກວ່າຄາດ ເຮັດໃຫ້ຕະຫຼາດຄາດວ່າເຟດອາດຫຼຸດດອກເບ້ຍໄວຂຶ້ນ ແລະ ຄວາມກັງວົນກ່ຽວກັບຄວາມເປັນເອກະລາດຂອງທະນາຄານກາງສະຫະລັດ. ນັກວິເຄາະເບິ່ງວ່າລາຄາທອງຄຳມີໂອກາດເຮັດສະຖິຕິສູງສຸດໃໝ່ ແລະ ທອງຄຳໄທອາດແຕະ 69,800 ບາດ. ປັດໄຈສຳຄັນທີ່ສົ່ງຜົນກະທົບມີຄື ໜຶ່ງ ເສດຖະກິດສະຫະລັດອ່ອນແອ, ຕົວເລກການຈ້າງງານ ແລະ ເງິນເຟີ້ທີ່ຕ່ຳກວ່າຄາດ. ສອງ ນະໂຍບາຍການເງິນ, ເພີ່ມໂອກາດທະນາຄານກາງສະຫະລັດຈະຫຼຸດອັດຕາດອກເບ້ຍໄວຂຶ້ນ. ສາມ ຄວາມບໍ່ແນ່ນອນທາງການເມືອງ, ຄວາມກັງວົນກ່ຽວກັບສະຖານະການການເມືອງສະຫະລັດ. ສີ່ ພູມສາດລັດຖະສາດ, ຄວາມເຄັ່ງຮ້ອນໃນພາກພື້ນຕ່າງໆ. ຫ້າ ຄວາມຕ້ອງການໃນຕະຫຼາດ, ມີການໄຫຼເຂົ້າຂອງທອງຄຳໄປຍັງຈີນ ແລະ ອິນເດຍ. ຫົກ ຄຳແນະນຳກົນລະຍຸດ, ລໍຖ້າຊື້ທີ່ແນວຮັບສຳຄັນ. ຄາດການທອງຄຳໂລກມີໂອກາດແຕະ 5,000 ໂດລາຕໍ່ອອນຊ໌ ແລະ ທອງຄຳໄທເຮັດສະຖິຕິ all time high. ລາຄາສະປອດຄຳແທ່ງມີແນວຕ້ານຢູ່ທີ່ 4,630, 4,650 ແລະ 4,680, ມີແນວຮັບຢູ່ທີ່ 4,550, 4,530 ແລະ 4,490. ຕໍ່ໄປເປັນລາຄານ້ຳມັນ. ລາຄານ້ຳມັນປັບຕົວຫຼຸດລົງຈາກລະດັບສູງສຸດໃນຮອບຫຼາຍອາທິດ, ຫຼັງຈາກທີ່ຫຍັບສູງຂຶ້ນຢ່າງວ່ອງໄວກ່ອນໜ້າ ຈາກຄວາມກັງວົນກ່ຽວກັບການຢຸດສະຫງັກຂອງການສະໜອງໃນອີຣານ, ຂະນະທີ່ນັກລົງທຶນປະເມີນຂໍ້ມູນທີ່ສະແດງເຖິງການເພີ່ມຂຶ້ນຢ່າງຫຼວງຫຼາຍຂອງສະຕັອກນ້ຳມັນດິບໃນສະຫະລັດ. ສັນຍານ້ຳມັນດິບ Brent ທີ່ຈະໝົດອາຍຸໃນເດືອນມີນາ ປັບຕົວຫຼຸດລົງ 0.4% ມາຢູ່ທີ່ 65.19 ໂດລາຕໍ່ບາເຣວ, ຂະນະທີ່ສັນຍານ້ຳມັນດິບ West Texas Intermediate ຫຼຸດລົງ 0.5% ມາຢູ່ທີ່ 60.87 ໂດລາຕໍ່ບາເຣວ. ລາຄານ້ຳມັນດິບປັບຕົວສູງຂຶ້ນກວ່າ 2% ເມື່ອວັນອັງຄານທີ່ຜ່ານມາ, ຫຼັງຈາກປະທານາທິບໍດີ ໂດນັລ ທຣຳ ຂອງສະຫະລັດ ຍົກເລີກການປະຊຸມທັງໝົດກັບເຈົ້າໜ້າທີ່ອີຣານ ແລະ ໃຫ້ຄຳໝັ້ນສັນຍາກັບຜູ້ປະທ້ວງວ່າ ຄວາມຊ່ວຍເຫຼືອຈະຕາມມາໃນບໍ່ຊ້າ. ໂດຍລາຄານ້ຳມັນດິບສະຫະລັດປັບຕົວສູງຂຶ້ນ 1.65 ໂດລາ ຫຼື 2.77%, ປິດທີ່ 61.15 ໂດລາຕໍ່ບາເຣວ ແລະ ລາຄານ້ຳມັນ Brent ເຊິ່ງເປັນລາຄານ້ຳມັນມາດຕະຖານໂລກ ປັບຕົວເພີ່ມຂຶ້ນ 1.60 ໂດລາ ຫຼື 2.51%, ປິດທີ່ 65.47 ໂດລາຕໍ່ບາເຣວ. ຂະນະທີ່ກອງກຳລັງຮັກສາຄວາມປອດໄພຂອງອີຣານກຳລັງປາບປາມການຊຸມນຸມປະທ້ວງຕໍ່ຕ້ານລັດຖະບານ ແລະ ບັນຫາເສດຖະກິດຄັ້ງໃຫຍ່ ສົ່ງຜົນໃຫ້ມີຜູ້ເສຍຊີວິດຫຼາຍຮ້ອຍຄົນ, ທັງຍັງຕັດການເຂົ້າເຖິງອິນເຕີເນັດພາຍໃນປະເທດ, ເຮັດໃຫ້ຍາກຕໍ່ການກວດສອບສະຖານະການທີ່ເກີດຂຶ້ນຈິງ. ເຫດການທີ່ເກີດຂຶ້ນເຮັດໃຫ້ທຣຳ ທີ່ຫາກໍສັ່ງໂຈມຕີເມືອງຫຼວງຂອງເວເນຊູເອລາ ແລະ ຈັບກຸມຜູ້ນຳຢ່າງ ນິໂຄລັສ ມາດູໂຣ ຕ້ອງອອກມາປະກາດເຕືອນວ່າ ສະຫະລັດຈະຍື່ນມືເຂົ້າໄປແຊກແຊງແນ່ນອນ ຫາກອີຣານຍັງບໍ່ຢຸດໃຊ້ຄວາມຮຸນແຮງໃນການປາບປາມ ຫຼື ສັງຫານຜູ້ປະທ້ວງ. ທຣຳຍັງໂພສຂໍ້ຄວາມສະໜັບສະໜູນການປະທ້ວງເທິງໂຊຊຽວມີເດຍສ່ວນຕົວ ໃຫ້ຊາວອີຣານຢືນຢັດປະທ້ວງຕໍ່ໄປ, ໂດຍຢືນຢັນວ່າລັດຖະບານອີຣານຕ້ອງຊົດເຊີຍໃນລາຄາແພງ, ເລີ່ມຈາກການທີ່ເຂົາຍົກເລີກການປະຊຸມທັງໝົດກັບເຈົ້າໜ້າທີ່ອີຣານ ຈົນກວ່າການສັງຫານຜູ້ປະທ້ວງຢ່າງໄຮ້ເຫດຜົນຈະຍຸຕິລົງ ແລະ ຄວາມຊ່ວຍເຫຼືອຈາກສະຫະລັດຈະມາເຖິງຢ່າງແນ່ນອນ. ຕໍ່ໄປເປັນລາຄາບິດຄອຍ. ບິດຄອຍແຕະລະດັບສູງສຸດໃນຮອບ 2 ເດືອນໃນຊ່ວງແລງວັນອັງຄານທີ່ຜ່ານມາ, ຫຼັງຈາກທີ່ Strategy ເຊິ່ງເປັນບໍລິສັດທີ່ຖືຄອງຄຣິບໂຕລາຍໃຫຍ່ ປະກາດຊື້ຄຣິບໂຕມູນຄ່າ 1.3 ພັນລ້ານໂດລາ, ໃນຂະນະທີ່ຂໍ້ມູນເງິນເຟີ້ຂອງສະຫະລັດທີ່ອ່ອນຕົວລົງກໍຊ່ວຍສະໜັບສະໜູນຄວາມເຊື່ອໝັ້ນພ້ອມ. ລາຄາບິດຄອຍປັດຈຸບັນຢູ່ທີ່ 91,344 USDT ຕໍ່ບິດຄອຍ. 24 ຊົ່ວໂມງຂຶ້ນສູງສຸດ 92,511.70 USDT ຕໍ່ບິດຄອຍ. 24 ຊົ່ວໂມງຕ່ຳສຸດ 90,132.80 USDT ຕໍ່ບິດຄອຍ. ຕໍ່ໄປເປັນຂ່າວກິລາ. ເຊລຊີເສຍໃຫ້ອາເຊນອລ 2-3, ໂຢເຄເຣສທັງຍິງທັງຈ່າຍ ປືນບຸກເຊືອດຊິງ ຕັດເຊືອກນັດທຳອິດຄາຣາບາວຄັບ. ອາເຊນອລບຸກຊະນະເຊລຊີ 3-2 ໃນເກມຮອບຮອງຊະນະເລີດຄາຣາບາວຄັບເລກທຳອິດ ເມື່ອຄືນວັນພຸດທີ 15 ທີ່ຜ່ານມາ, ໂດຍໄດ້ປະຕູຈາກເບັນ ໄວท์ ນາທີທີ 7, ວິກເຕີ ໂຢເຄເຣສ ນາທີທີ 49 ແລະ ມາຕິນ ຊູບິແມນດີ ນາທີທີ 71, ຂະນະທີ່ເຊລຊີຕີໄຂ່ແຕກສອງປະຕູຈາກ ອາເຣນຮັນໂດ ການາໂຊ ນາທີທີ 57 ແລະ 83. ນັດນີ້ ວິກເຕີ ຢູເຄເຣສ ໂຊຟອມເດັ່ນ ທັງຍິງທັງຈ່າຍ, ສ່ວນເຊລຊີພະຍາຍາມໄລ່ແຕ່ບໍ່ທັນ, ເຮັດໃຫ້ເກປາ ອາຣິຊາບາລາກາ ແລະ ແນວຮັບອາເຊນອລຊ່ວຍຮັກສາຄວາມໄດ້ປຽບໄດ້ສຳເລັດ. ເກມເຄິ່ງທຳອິດ, ເຊລຊີພາດໂອກາດຫຼາຍຄັ້ງ, ລວມເຖິງລູກຍິງຂອງເອສເຕວາວ ທີ່ຖືກເຊບໄວ້ໂດຍເກປາ, ຂະນະທີ່ອາເຊນອລຄຸມເກມໄດ້ດີ ທັງບຸກ ແລະ ຮັບ. ແລະ ທັງໝົດນີ້ຄືເນື້ອຫາຂໍ້ມູນຂ່າວສານທີ່ເຮົາເອົາມານຳສະເໜີ, ແລ້ວພົບກັນໃໝ່ໃນທຸກເຊົ້າຂອງວັນຈັນ. ສຳລັບມື້ນີ້, ຂ້າພະເຈົ້າ ແຊນນາລີ ໄຕໄຊຍະວົງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.